ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນປະຈຳວັນພຸດ ວັນທີ 22 ເມສາ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ຫາລືຈັດລຽງບຸລິມະສິດຮ່າງກົດໝາຍທີ່ຈະນຳເຂົ້າພິຈາລະນາໃນກອງປະຊຸມສະພາແຫ່ງຊາດ. ກອງປະຊຸມປຶກສາຫາລືກ່ຽວກັບການຈັດລຽງບຸລິມະສິດກົດໝາຍທີ່ຈະນຳເຂົ້າພິຈາລະນາຮັບຮອງໃນກອງປະຊຸມສະໄໝວິສາມັນເທື່ອທີ 1 ແລະ ສະໄໝສາມັນປະຈຳປີຂອງສະພາແຫ່ງຊາດຊຸດທີ 10 ຈັດຂຶ້ນວັນທີ 20 ເມສາ 2026 ຢູ່ສະພາແຫ່ງຊາດ, ໂດຍເປັນປະທານຂອງທ່ານປະລິນຍາເອກ ກອງແກ້ວ ໄຊສົງຄາມ ຮອງປະທານສະພາແຫ່ງຊາດ, ມີບັນດາປະທານ, ຮອງປະທານກຳມາທິການ, ຮອງລັດຖະມົນຕີ, ຮອງຫົວໜ້າອົງການ, ຫົວໜ້າ, ຮອງຫົວໜ້າກົມ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານປະລິນຍາເອກ ກອງແກ້ວ ໄຊສົງຄາມ ກ່າວວ່າ ຈຸດປະສົງຂອງກອງປະຊຸມໃນຄັ້ງນີ້ ເພື່ອຮັບປະກັນໃຫ້ບັນດາຮ່າງກົດໝາຍທີ່ໄດ້ກຳນົດໄວ້ໃນແຜນການສ້າງ ແລະ ປັບປຸງກົດໝາຍ 5 ປີ ໄດ້ຮັບການສ້າງ ແລະ ປັບປຸງສຳເລັດຕາມແຜນການ ກໍຄື ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ເປັນກົດໝາຍທີ່ຮັບໃຊ້ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເຮັດໃຫ້ການສ້າງ ແລະ ປັບປຸງກົດໝາຍ ກາຍເປັນເຄື່ອງມືທີ່ສຳຄັນໃຫ້ການພັດທະນາເສດຖະກິດສັງຄົມ, ການສ້າງລັດປະຊາທິປະໄຕປະຊາຊົນລາວ ໃຫ້ກາຍເປັນລັດທີ່ຄຸ້ມຄອງເສດຖະກິດສັງຄົມດ້ວຍກົດໝາຍເທື່ອລະກ້າວ. ທ່ານນາງ ທຸມມາລີ ວົງພະຈັນ ປະທານກຳມາທິການກົດໝາຍຍຸຕິທຳ ໄດ້ລາຍງານກ່ຽວກັບການກະກຽມຄວາມພ້ອມຮ່າງກົດໝາຍ ທີ່ຈະນຳເຂົ້າພິຈາລະນາໃນກອງປະຊຸມສະໄໝວິສາມັນ ແລະ ກອງປະຊຸມສະໄໝສາມັນປະຈຳປີຂອງສະພາແຫ່ງຊາດຊຸດທີ 10 ເຊິ່ງໄດ້ສະເໜີໃຫ້ພາກສ່ວນກ່ຽວຂ້ອງສຸມໃສ່ວຽກງານປະເມີນຜົນການຈັດຕັ້ງປະຕິບັດກົດໝາຍທີ່ປະກາດໃຊ້ແລ້ວ ກໍຄື ການປະເມີນຕີລາຄາຄຸນນະພາບໃນການສ້າງກົດໝາຍທີ່ຢູ່ໃນຄວາມຮັບຜິດຊອບຂອງຕົນ, ເພີ່ມທະວີຄວາມຮັບຜິດຊອບໃນການປະຕິບັດກົດໝາຍວ່າດ້ວຍການສ້າງນິຕິກຳໃຫ້ມີຄວາມເຂັ້ມງວດກວ່າເກົ່າ, ຄົ້ນຄວ້າ, ວິເຄາະວິໄຈໃຫ້ລະອຽດເລິກເຊິ່ງເຖິງເຫດຜົນ ແລະ ຄວາມຈຳເປັນຂອງການປັບປຸງກົດໝາຍ ຕາມທິດຫັນໄປສູ່ຄຸນນະພາບ ເພື່ອເຮັດໃຫ້ກົດໝາຍມີຄວາມສັກສິດ, ເພີ່ມທະວີຄວາມຮັບຜິດຊອບຕໍ່ວຽກງານໂຄສະນາເຜີຍແຜ່ກົດໝາຍ, ລວມທັງການຈັດສັນງົບປະມານໃຫ້ການສ້າງ, ການປັບປຸງ ແລະ ການໂຄສະນາເຜີຍແຜ່ກົດໝາຍເຂົ້າໃນແຜນງົບປະມານແຫ່ງລັດ, ປັບປຸງກົນໄກການປະສານງານໃນວຽກງານສ້າງ ແລະ ປັບປຸງກົດໝາຍລະຫວ່າງສະພາແຫ່ງຊາດກັບພາກສ່ວນກ່ຽວຂ້ອງ ໃຫ້ມີຄວາມກົມກ່ຽວຄ່ອງຕົວກວ່າເກົ່າ ຕາມກົດໝາຍ ແລະ ຕາມລະບຽບການທີ່ກ່ຽວຂ້ອງ. ໂອກາດນີ້, ຜູ້ເຂົ້າຮ່ວມກໍໄດ້ພ້ອມກັນຄົ້ນຄວ້າ, ປະກອບຄຳເຫັນ ແລະ ເລືອກເຟ້ນຮ່າງກົດໝາຍທີ່ຜ່ານການທາບທາມແລ້ວ, ກົດໝາຍທີ່ກຳລັງດຳເນີນໃນການຄົ້ນຄວ້າ ແລະ ກົດໝາຍອື່ນທີ່ມີຄວາມຈຳເປັນຮີບດ່ວນ ຕິດພັນກັບການພັດທະນາເສດຖະກິດສັງຄົມທີ່ອົງການຂອງຕົນກຽມພ້ອມແລ້ວ, ສາມາດນຳສະເໜີເຂົ້າກອງປະຊຸມສະໄໝວິສາມັນຂອງສະພາແຫ່ງຊາດ ເພື່ອພິຈາລະນາຮັບຮອງເອົາ. ຍົກລະດັບວຽກງານພັດທະນາແມ່ຍິງ, ການນຳກະຊວງ, ອົງການ, ແຂວງ ແລະ ສູນກາງສະຫະພັນແມ່ຍິງລາວ. ສູນກາງສະຫະພັນແມ່ຍິງລາວ ເປີດຝຶກອົບຮົມວຽກງານພັດທະນາແມ່ຍິງ ສຳລັບພະນັກງານການນຳສະຫະພັນແມ່ຍິງກະຊວງ, ອົງການແຂວງ ແລະ ພະນັກງານຫຼັກແຫຼ່ງຂອງສູນກາງສະຫະພັນແມ່ຍິງລາວ ຈັດຂຶ້ນໃນວັນທີ 20 ຫາວັນທີ 24 ເມສາ 2026 ຢູ່ສູນອົບຮົມແມ່ຍິງລາວ, ໂດຍເປັນປະທານຂອງທ່ານນາງ ຜາສຸກ ວົງວິຈິດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີຄະນະນຳຫ້ອງການ, ກົມ, ສູນ, ຫ້ອງການ, ຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ເພື່ອຈັດຕັ້ງຜັນຂະຫຍາຍແຜນພັດທະນາແມ່ຍິງລາວ, ໂດຍສະເພາະເປົ້າໝາຍທີ 3 ແຜນວຽກຈຸດສຸມທີ 1 ຝຶກອົບຮົມວຽກງານພັດທະນາແມ່ຍິງ ແລະ ວິຊາຊີບໃຫ້ແມ່ຍິງແຕ່ລະຂັ້ນ ເພື່ອສ້າງຄວາມເຂັ້ມແຂງໃນການນຳພາ, ຄຸ້ມຄອງ, ບໍລິຫານວຽກງານແມ່ຍິງຢ່າງເປັນລະບົບ, ສາມາດນຳໄປເຜີຍແຜ່ໃຫ້ສະມາຊິກສະຫະພັນແມ່ຍິງ ແລະ ແມ່ຍິງບັນດາເຜົ່າໃຫ້ຮັບຮູ້ເຂົ້າໃຈ. ໃນນີ້ ສຳມະນາກອນຈະໄດ້ຮຽນຮູ້ຫຼາຍຫົວຂໍ້ສຳຄັນ ເປັນຕົ້ນ ການຄົ້ນຄວ້າຮ່ຳຮຽນ ແລະ ການເຊື່ອມຊຶມພື້ນຖານ ທິດສະດີການປົດປ່ອຍແມ່ຍິງ ແລະ ທັດສະນະຂອງພັກຕໍ່ວຽກງານແມ່ຍິງ, ແນວຄິດປະທານໄກສອນ ພົມວິຫານ ກ່ຽວກັບການປົດປ່ອຍແມ່ຍິງ. ພ້ອມນີ້ຍັງຈະໄດ້ລົງເລິກຄົ້ນຄວ້າວຽກງານຫ້ອງການ, ວຽກງານຈັດຕັ້ງ, ວຽກງານໂຄສະນາ ແລະ ວັດທະນະທຳ, ວຽກງານກວດກາ, ວຽກງານຂ່າວສານ, ວຽກງານພັດທະນາແມ່ຍິງ, ວຽກງານໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງເດັກນ້ອຍ, ວຽກງານເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ຍິງ ແລະ ເດັກ, ວຽກງານສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ ແລະ ອື່ນໆ ເພື່ອໃຫ້ສາມາດນຳໄປໝູນໃຊ້ໃນການຈັດຕັ້ງປະຕິບັດວຽກງານ ແລະ ເຮັດໃຫ້ສຳມະນາກອນມີຄວາມຮັບຮູ້ໃນການບໍລິຫານວຽກງານຮອບດ້ານຂອງສະຫະພັນແມ່ຍິງ ສອດຄ່ອງກັບເງື່ອນໄຂຂອງແຕ່ລະພາກສ່ວນ. ນອກນີ້ ຜູ້ເຂົ້າຮ່ວມຍັງຈະໄດ້ຄົ້ນຄວ້າປຶກສາຫາລື, ແລກປ່ຽນບົດຮຽນເຊິ່ງກັນແລະກັນ ກ່ຽວກັບການນຳພາຄຸ້ມຄອງວຽກງານຮອບດ້ານຂອງແມ່ຍິງ ແລະ ລົງເລິກແຕ່ລະໜ້າວຽກງານທີ່ກ່ຽວຂ້ອງ ເພື່ອແນໃສ່ປັບປຸງຄຸນນະພາບຂອງການນຳພາຄຸ້ມຄອງວຽກງານແມ່ຍິງ, ເຮັດໃຫ້ສະຫະພັນແມ່ຍິງແຕ່ລະຂັ້ນມີຄວາມເຂັ້ມແຂງໃນທຸກດ້ານ, ເປັນກຳລັງແຮງອັນໜັກແໜ້ນ, ປະກອບສ່ວນໃນການປະຕິບັດແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມຂອງລັດ ແລະ ແຜນພັດທະນາແມ່ຍິງລາວໃຫ້ປາກົດຜົນເປັນຈິງ. ສະຖານີນະຄອນຫຼວງວຽງຈັນສືບຕໍ່ຍົກລະດັບຄຸນນະພາບການບໍລິການຂົນສົ່ງຜູ້ໂດຍສານເປັນດ່ານໜ້າຂອງທາງລົດໄຟລາວ-ຈີນ. ສະຖານີນະຄອນຫຼວງວຽງຈັນ ແມ່ນສະຖານີລົດໄຟໂດຍສານຂະໜາດໃຫຍ່ທີ່ສຸດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເປັນສູນກາງຫຼັກຂອງການຂົນສົ່ງຜູ້ໂດຍສານທາງລົດໄຟລາວ-ຈີນ. ຕະຫຼອດໄລຍະ 5 ປີຜ່ານມາ, ພາຍຫຼັງເປີດນຳໃຊ້ເປັນຕົ້ນມາ, ສາມາດຂົນສົ່ງຜູ້ໂດຍສານໄດ້ 3,600,000 ກວ່າຄົນ. ປັດຈຸບັນສະເລ່ຍຂົນສົ່ງຜູ້ໂດຍສານມື້ລະ 3,420 ຄົນ. ທ່ານ ເຮີ ຊູສຽງ ຫົວໜ້າສະຖານີນະຄອນຫຼວງວຽງຈັນ ໃຫ້ຮູ້ວ່າ ສະຖານີນະຄອນຫຼວງວຽງຈັນ ແມ່ນສະຖານີລົດໄຟໂດຍສານຂະໜາດໃຫຍ່ທີ່ສຸດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ການອອກແບບຂອງສະຖານີໄດ້ປະສົມປະສານເອົາຄວາມເປັນມາຂອງສະຖາປັດຕະຍະກຳຈີນ ແລະ ລັກສະນະພິເສດຂອງລາວ, ຫ້ອງພັກຜ່ອນ ລໍຖ້າຂຶ້ນລົດຂອງຜູ້ໂດຍສານ, ທາສີໄມ້ປະສົມກັບລາຍດອກຈຳປາ, ເພດານໄດ້ນຳເອົາການມ້ວນເຊືອກຈີນມາປະສົມກັບດອກຈຳປາ ເປັນສັນຍະລັກໃຫ້ມິດຕະພາບລາວ-ຈີນທີ່ຍືນຍາວຕະຫຼອດໄປ. ເຊິ່ງສະຖານີດັ່ງກ່າວສາມາດຮອງຮັບຜູ້ໂດຍສານສູງສຸດ 2,500 ຄົນ, ເປັນສູນກາງຫຼັກຂອງການຂົນສົ່ງຜູ້ໂດຍສານທາງລົດໄຟລາວ-ຈີນ, ນັບແຕ່ເປີດໃຫ້ບໍລິການໃນເດືອນທັນວາ 2021 ເປັນຕົ້ນມາ. ສະຖານີນະຄອນຫຼວງວຽງຈັນສາມາດຂົນສົ່ງຜູ້ໂດຍສານໄດ້ທັງໝົດ 3.67 ລ້ານຄົນ, ສະເພາະ 3 ເດືອນຕົ້ນປີ 2026 ຂົນສົ່ງຜູ້ໂດຍສານໄດ້ 307,800 ຄົນ, ສະເລ່ຍມື້ລະ 3,420 ຄົນ. ປັດຈຸບັນພວກເຮົາໄດ້ເປີດການບໍລິການລົດໄຟໂດຍສານເຈັດຄູ່ ຫຼື 14 ຖ້ຽວ, ປະກອບມີລົດໄຟຂ້າມແດນສອງຄູ່, ລົດໄຟພາຍໃນສີ່ຄູ່, ລົດໄຟຄວາມໄວທຳມະດາໜຶ່ງຄູ່, ພ້ອມທັງເພີ່ມຂະບວນລົດໄຟທ່ອງທ່ຽວຂ້າມແດນຕາມຄວາມເໝາະສົມ ເພື່ອຕອບສະໜອງຄວາມຕ້ອງການຂອງຜູ້ໂດຍສານ, ມອບປະສົບການການເດີນທາງທີ່ສະດວກສະບາຍ ແລະ ຫຼວງຫຼາຍໃຫ້ຜູ້ໂດຍສານລາວ-ຈີນ. ເພື່ອໃຫ້ການບໍລິການແກ່ຜູ້ໂດຍສານພາຍໃນຕ່າງປະເທດ, ພວກເຮົາໄດ້ຍົກລະດັບການບໍລິການຢູ່ຫ້ອງຂາຍປີ້, ໄດ້ມີການຈັດຕັ້ງປ່ອງຢ້ຽມບໍລິການ, ໂດຍສະເພາະໃຫ້ຜູ້ໂດຍສານຕ່າງປະເທດເປີດຊ່ອງທາງຊື້ປີ້ທີ່ຫຼວງຫຼາຍຄື ທາງໜ້າປ່ອງຢ້ຽມ, ຕົວແທນຈຳໜ່າຍໃນຕົວເມືອງ, ແອັບພລິເຄຊັນ ອອນລາຍ ຮອງຮັບການຊຳລະຫຼາຍຮູບແບບ ເຊັ່ນ ເງິນກີບລາວ ແລະ ອື່ນໆ, ເຮັດໃຫ້ເວລາລໍຖ້າຕໍ່ແຖວຊື້ປີ້ສັ້ນລົງ, ຢູ່ຫ້ອງລໍຖ້າຂຶ້ນລົດຂອງຜູ້ໂດຍສານ ມີເຄົາເຕີບໍລິການສອບຖາມ ແລະ ເຂດລໍຖ້າຂຶ້ນລົດສຳລັບຜູ້ໂດຍສານຂ້າມແດນ, ອຳນວຍຄວາມສະດວກໃຫ້ຜູ້ໂດຍສານໃນການຕື່ມຂໍ້ມູນແຈ້ງຄົນເຂົ້າອອກເມືອງ, ພ້ອມທັງປັບປຸງຊ່ອງທາງຮັບສົ່ງຜູ້ໂດຍສານທີ່ຕ້ອງການການຊ່ວຍເຫຼືອພິເສດ ແລະ ການຂົນສົ່ງຄົນເຈັບຂ້າມແດນໄປປິ່ນປົວ, ໂດຍມີບໍລິການຕັ້ງແຕ່ຕົ້ນຈົນຈົບ. ຕຳແໜ່ງງານບໍລິການຂອງສະຖານີລ້ວນແຕ່ເປັນພະນັກງານລາວທຸກຄົນ, ສາມາດສື່ສານພາສາຈີນໄດ້ບາງສ່ວນ, ສາມາດໃຫ້ບໍລິການພາສາອັງກິດໄດ້, ສາມາດໃຫ້ການບໍລິການດ້ວຍພາສາລາວ, ຈີນ, ໄທ, ອັງກິດ. ພະນັກງານບາງສ່ວນໄດ້ຂຶ້ນມາຢູ່ໃນຕຳແໜ່ງບໍລິຫານ. ຄຳທັກທາຍທີ່ອົບອຸ່ນ ສະບາຍດີ ແມ່ນຄຳທັກທາຍໃນການໃຫ້ບໍລິການ ແລະ ຍິ່ງເປັນພາບສະທ້ອນທີ່ແທ້ຈິງຂອງການເຊື່ອມຈິດໃຈລະຫວ່າງປະຊາຊົນສອງຊາດໃນອະນາຄົດ. ສະຖານີນະຄອນຫຼວງວຽງຈັນຈະສືບຕໍ່ຍົກລະດັບຄຸນນະພາບການບໍລິການຂົນສົ່ງຜູ້ໂດຍສານເປັນດ້ານໜ້າຂອງທາງລົດໄຟລາວ-ຈີນ ເພື່ອໃຫ້ເສັ້ນທາງແຫ່ງມິດຕະພາບ, ເສັ້ນທາງແຫ່ງການພັດທະນາ ສາມາດຮັບໃຊ້ປະຊາຊົນສອງຊາດໄດ້ດີຍິ່ງຂຶ້ນ, ສົ່ງເສີມໃຫ້ມິດຕະພາບລາວ-ຈີນສືບຕໍ່ກັນຕະຫຼອດໄປ ແລະ ມີແຕ່ຄວາມຈະເລີນງອກງາມຍິ່ງໆຂຶ້ນໄປ. ກຽມພົບງານວາງສະແດງສິນຄ້າໂອດອບ ສິນຄ້າຄອບຄົວຕົວແບບ ນະຄອນຫຼວງວຽງຈັນ ວັນທີ 1 ຫາວັນທີ 10 ພຶດສະພາ 2026. ພະແນກອຸດສາຫະກຳການຄ້ານະຄອນຫຼວງວຽງຈັນ ຮ່ວມກັບພະແນກວັດທະນະທຳການທ່ອງທ່ຽວນະຄອນຫຼວງວຽງຈັນ, ພະແນກກະສິກຳສິ່ງແວດລ້ອມນະຄອນຫຼວງວຽງຈັນ ແລະ ສູນການຄ້າລາວໄອເຕັກ ຈັດພິທີຖະແຫຼງຂ່າວ ກຽມຈັດງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ໂອດອບ ສິນຄ້າຄອບຄົວຕົວແບບຂອງນະຄອນຫຼວງວຽງຈັນ ຄັ້ງທີ 12 ປະຈຳປີ 2026 ຫົວຂໍ້ ຮ່ວມແຮງຮ່ວມໃຈ ພ້ອມກັນຊົມໃຊ້ຜະລິດຕະພັນລາວ ຈັດຂຶ້ນໃນວັນທີ 20 ເມສາ 2026 ຢູ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ. ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳການຄ້ານະຄອນຫຼວງວຽງຈັນ ກ່າວວ່າ ງານວາງສະແດງ ແລະ ຈຳໜ່າຍສິນຄ້າໂອດອບ ແລະ ສິນຄ້າຄອບຄົວຕົວແບບຂອງນະຄອນຫຼວງວຽງຈັນ ຄັ້ງທີ 12 ປະຈຳປີ 2026 ຈະຈັດຂຶ້ນໃນວັນທີ 1 ຫາວັນທີ 10 ພຶດສະພາ 2026 ເພື່ອເປັນບ່ອນແລກປ່ຽນຊື້ຂາຍ, ຖອດຖອນບົດຮຽນ, ໂຄສະນາເຜີຍແຜ່ຜະລິດຕະພັນສິນຄ້າ ແລະ ວັດທະນະທຳອັນໂດດເດັ່ນ ທີ່ເປັນອັນເອກອ້າງ ແລະ ຄວາມພູມໃຈຂອງຜູ້ປະກອບການ ແລະ ເຮັດໃຫ້ນະຄອນຫຼວງວຽງຈັນ ໃຫ້ສັງຄົມ ແລະ ສາກົນຮັບຮູ້, ເຊິ່ງເວທີດັ່ງກ່າວຈະສົ່ງເສີມເອົາຜະລິດຕະພັນສິນຄ້າທີ່ກວມຢູ່ໃນຂົງເຂດຫັດຖະກຳ, ອຸດສາຫະກຳປຸງແຕ່ງ ແລະ ກະສິກຳປຸງແຕ່ງ ທີ່ສາມາດຮັບໃຊ້ປິ່ນອ້ອມ ເພື່ອໂຄສະນາດຶງດູດນັກທ່ອງທ່ຽວ, ນັກລົງທຶນພາຍໃນ ແລະ ຕ່າງປະເທດ ໃຫ້ມາທ່ຽວຊົມ ແລະ ດຳເນີນທຸລະກິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອປະກອບສ່ວນສ້າງສາພັດທະນາປະເທດຊາດໃຫ້ນັບມື້ຂະຫຍາຍຕົວ ແລະ ຈະເລີນຮຸ່ງເຮືອງ. ສຳລັບບັນຫາທ້າທາຍທີ່ເປັນອຸປະສັກ ແມ່ນຄວາມຫຍຸ້ງຍາກໃນການເຂົ້າເຖິງຕະຫຼາດທີ່ກວ້າງຂວາງ ແລະ ມີປະສິດທິຜົນ, ຄວາມຈຳກັດດ້ານແຫຼ່ງທຶນ ແລະ ການເຂົ້າເຖິງການບໍລິການດ້ານການເງິນ, ພ້ອມທັງຄວາມສາມາດໃນການໂຄສະນາ ແລະ ນຳສະເໜີຜະລິດຕະພັນຂອງຕົນເອງໃຫ້ຜູ້ບໍລິໂພກກວ້າງຂວາງຂຶ້ນ. ຈຸດປະສົງຂອງການຈັດງານໃນຄັ້ງນີ້ ເພື່ອຊຸກຍູ້ສົ່ງເສີມ ແລະ ໂຄສະນາເຜີຍແຜ່ຂໍ້ມູນຂ່າວສານສິນຄ້າການຜະລິດ ແລະ ການບໍລິການຂອງຫົວໜ່ວຍຜູ້ປະກອບການໂອດອບໃນທົ່ວປະເທດ, ເວົ້າສະເພາະຫົວໜ່ວຍທຸລະກິດ ອອກສູ່ສັງຄົມ ແລະ ສື່ມວນຊົນໃຫ້ຮັບຮູ້ຂໍ້ມູນຂ່າວສານ, ຄວາມສາມາດໃນການຜະລິດຂອງຄົນລາວ, ເພື່ອສົ່ງເສີມໃຫ້ຜູ້ຜະລິດສິນຄ້າຫັນມາໃຫ້ຄວາມສຳຄັນໃນການປັບປຸງມາດຕະຖານການຜະລິດ, ການຫຸ້ມຫໍ່ ແລະ ຄຸນນະພາບຂອງຜະລິດຕະພັນ, ເພື່ອຊອກຫາຄູ່ຮ່ວມຄ້າທາງທຸລະກິດ, ເກີດການຊື້ຂາຍເພີ່ມຂຶ້ນ, ແນໃສ່ຍົກລະດັບການຜະລິດ, ການຈຳໜ່າຍພາຍໃນກ້າວສູ່ສາກົນ, ສົ່ງເສີມການເຊື່ອມຕໍ່ທາງທຸລະກິດ, ໂດຍສະເພາະໃນຕ່ອງໂສ້ມູນຄ່າເພີ່ມທີ່ເປັນບຸລິມະສິດ, ພ້ອມທັງສົ່ງເສີມວຽກງານທ່ອງທ່ຽວໄປພ້ອມກັນ, ອຳນວຍຄວາມສະດວກໃນການປຶກສາຫາລືດ້ານນະໂຍບາຍລະຫວ່າງພາກລັດ ແລະ ເອກະຊົນ ເພື່ອແກ້ໄຂບັນຫາທີ່ເປັນສິ່ງກີດຂວາງ ແລະ ວາງພື້ນຖານໃຫ້ການປັບປຸງນະໂຍບາຍສອດຄ່ອງໃນຕໍ່ໜ້າ, ເພື່ອໂຄສະນາເຜີຍແຜ່ຜະລິດຕະພັນລາວ ແລະ ວັດທະນະທຳລາວໃຫ້ສັງຄົມ ແລະ ສາກົນຮັບຮູ້, ເພີ່ມທະວີການພົວພັນຮ່ວມມືລະຫວ່າງພາກລັດ. ພາຍໃນງານຄາດວ່າຈະມີມວນຊົນເຂົ້າຮ່ວມ 50,000 ຄົນ, ມູນຄ່າສິນຄ້າ 4,500 ຕື້ກີບ, ໂດຍເປົ້າໝາຍການເຂົ້າຮ່ວມປະກອບມີໂອດອບ 70 ຫ້ອງ, ສິນຄ້າຄອບຄົວຕົວແບບ 50 ຫ້ອງ, ສິນຄ້າອຸດສາຫະກຳປຸງແຕ່ງ 20 ຫ້ອງ, ສະພາການຄ້າ ແລະ ອຸດສາຫະກຳ 10 ຫ້ອງ, ຫົວໜ່ວຍທຸລະກິດທ່ອງທ່ຽວ ຫ້າຫ້ອງ, ສິນຄ້າກະສິກຳ 10 ຫ້ອງ ແລະ ອື່ນໆ ລວມ 170 ຫ້ອງ. ນອກນີ້ຍັງມີກິດຈະກຳຕ່າງໆທີ່ໜ້າສົນໃຈຕື່ມອີກ, ເຊິ່ງບັນດາທ່ານທີ່ສົນໃຈສາມາດຕິດຕໍ່ພົວພັນໄດ້ທີ່ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ແລະ ຫ້ອງການອຸດສາຫະກຳການຄ້າເກົ້າເມືອງ. ໄລຍະສະຫຼອງປີໃໝ່ລາວ 7 ວັນ ທົ່ວນະຄອນຫຼວງວຽງຈັນ ມີຜູ້ເສຍຊີວິດຫົກຄົນ. ໃນໄລຍະສະຫຼອງປີໃໝ່ລາວ ພ.ສ. 2569 ໃນລະຫວ່າງວັນທີ 12 ຫາວັນທີ 18 ເມສາ 2026 ທົ່ວນະຄອນຫຼວງວຽງຈັນ ມີອຸບັດຕິເຫດເກີດຂຶ້ນທັງໝົດ 32 ລາຍ, ພາຫະນະເປ່ເພ 67 ຄັນ, ໄດ້ຮັບບາດເຈັບ 37 ຄົນ, ເສຍຊີວິດຫົກຄົນ. ທຽບໃສ່ໄລຍະດຽວກັນຂອງປີຜ່ານມາ, ອຸບັດຕິເຫດຫຼຸດລົງສາມລາຍ, ພາຫະນະເປ່ເພເພີ່ມຂຶ້ນໜຶ່ງຄັນ, ຄົນໄດ້ຮັບບາດເຈັບເພີ່ມຂຶ້ນເຈັດຄົນ ແລະ ເສຍຊີວິດເພີ່ມຂຶ້ນສີ່ຄົນ. ທ່ານ ພັນໂທ ສັງຄົມ ພົມມະລາດ ຫົວໜ້າພະແນກຕຳຫຼວດຈະລາຈອນ ກອງບັນຊາການ ປກສ ນະຄອນຫຼວງວຽງຈັນ ໄດ້ໃຫ້ຮູ້ວ່າ ໃນວັນທີ 21 ເມສາ 2026 ໃນໄລຍະສະຫຼອງປີໃໝ່ລາວ ພ.ສ. 2569 ໃນລະຫວ່າງວັນທີ 12 ຫາວັນທີ 18 ເມສາ 2026 ໄດ້ນຳໃຊ້ເຈົ້າໜ້າທີ່ທັງໝົດ 561 ສະຫາຍ, ມີຈຸດປະຈຳການ 145 ຈຸດ ທົ່ວນະຄອນຫຼວງວຽງຈັນ, ລວມມີຈຸດໂຄສະນາ, ປ້ອມຍາມ, ຈຸດກວດກາຄວາມໄວ ແລະ ຄອຍເຫດ, ພ້ອມທັງປະຈຳຢູ່ຕາມວັດຕ່າງໆ. ໃນໄລຍະ 7 ວັນດັ່ງກ່າວນີ້, ທົ່ວນະຄອນຫຼວງວຽງຈັນໄດ້ມີອຸບັດຕິເຫດເກີດຂຶ້ນທັງໝົດ 32 ລາຍ, ຫຼຸດລົງສາມລາຍ, ພາຫະນະເປ່ເພ 67 ຄັນ, ໄດ້ຮັບບາດເຈັບ 37 ຄົນ ແລະ ເສຍຊີວິດຫົກຄົນ ແລະ ນະຄອນຫຼວງວຽງຈັນແມ່ນເກີດອຸບັດຕິເຫດຫຼາຍກວ່າບັນດາແຂວງໃນທົ່ວປະເທດ. ສ່ວນໄລຍະ 3 ວັນຂອງບຸນປີໃໝ່ລາວ ວັນທີ 14 ຫາວັນທີ 16 ເມສາ ມີອຸບັດຕິເຫດເກີດຂຶ້ນ 19 ລາຍ, ເສຍຊີວິດສາມຄົນ, ທຽບໃສ່ປີຜ່ານມາແມ່ນເພີ່ມຂຶ້ນ. ຍັງມີນັກຂັບຂີ່ຈຳນວນໜຶ່ງຍັງຖືເບົາ, ບໍ່ປະຕິບັດຕາມກົດໝາຍຢ່າງເຄັ່ງຄັດ, ຊຶ່ງສະແດງອອກຄື ດື່ມສິ່ງມຶນເມົາແລ້ວຂັບຂີ່ລົດ, ຂັບຂີ່ລົດໄວເກີນກຳນົດ ແລະ ອື່ນໆ. ທັງໝົດນີ້ໄດ້ນຳໄປສູ່ການເກີດອຸບັດຕິເຫດ. ບັນດາທ່ານ, ໃນຊ່ວງໄລຍະ 3 ວັນ, ຕັ້ງແຕ່ວັນທີ 14 ເຖິງວັນທີ 16 ຢູ່ນະຄອນຫຼວງວຽງຈັນຂອງພວກເຮົາ ແມ່ນມີອຸບັດຕິເຫດເກີດຂຶ້ນ 19 ລາຍ, ມີຍານພາຫະນະເປ່ເພ 43 ຄັນ, ມີຄົນໄດ້ຮັບບາດເຈັບ 26 ຄົນ ແລະ ມີຄົນເສຍຊີວິດສາມຄົນເນາະ. ອັນນີ້ແມ່ນຖືວ່າອຸບັດຕິເຫດທີ່ເກີດຂຶ້ນຢູ່ໃນນະຄອນຫຼວງວຽງຈັນຂອງພວກເຮົາໃນຊ່ວງໄລຍະເວລາ 3 ວັນ. ຖ້າສົມທຽບໃສ່ປີ 2025 ທີ່ຜ່ານມາ, ໃນປີ 2025 ມີອຸບັດຕິເຫດເກີດຂຶ້ນ 18 ລາຍ, ປີ 2026 ມີ 19 ລາຍ, ຖືວ່າເພີ່ມຂຶ້ນໜຶ່ງລາຍ. ເມືອງສີໂຄດຕະບອງສຳເລັດໃນການສະກັດກັ້ນ ແລະ ມອດໄຟໄໝ້ລາມປ່າ. ທ່ານ ແສງສຸລິຍັນ ສິລິໂພຄາ ຮອງປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ໄດ້ສຳພາດຕໍ່ທີມງານຂ່າວວ່າ ໃນວັນທີ 21 ເມສາ 2026 ກ່ຽວກັບສະພາບຄວາມເສຍຫາຍຈາກເຫດການໄຟໄໝ້ລາມປ່າ ຢູ່ເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນວ່າ ເຫດການໄຟໄໝ້ລາມປ່າໄດ້ເກີດຂຶ້ນໃນວັນທີ 9 ເມສາ 2026 ທີ່ຜ່ານມາ, ລວມມີທັງໝົດສາມຈຸດໃຫຍ່ຄື ຈຸດທີ່ໄດ້ຮັບຄວາມເສຍຫາຍໜັກໜ່ວງທີ່ສຸດ ແມ່ນຢູ່ດ່ານນ້ຳກ້ຽງ ບ້ານຫ້ວຍຫ້ອມ ເຂດພູພະນັງ ເສຍຫາຍປະມານ 50 ເຮັກຕາ, ຈຸດຫ້ວຍເຮ້ຍ ບ້ານຫ້ວຍຫ້ອມ ປະມານ 20 ກວ່າເຮັກຕາ, ຈຸດເຂດບ້ານອ່າງໃຫຍ່ປະມານ 10 ກວ່າເຮັກຕາ. ນອກຈາກນີ້ຍັງມີຈຸດເຂດບ້ານໜອງບຶກ ເຊິ່ງເກີດຈາກການຈູດຕໍ່ເຟືອງໃນທົ່ງນາ. ເກີດຈາກການຈູດຕໍ່ເຟືອງໃນທົ່ງນາ. ດັ່ງທີ່ພວກເຮົາຮັບຊາບນຳກັນແລ້ວວ່າ ໃນໄລຍະປັດຈຸບັນນີ້ກໍແມ່ນຢູ່ໃນຊ່ວງລະດູແລ້ງ ອາກາດອົບເອົ້າ ອາກາດຮ້ອນອົບເອົ້າ ເຊິ່ງເປັນລະດູທີ່ວ່າຕົ້ນໄມ້ ໃບຫຍ້າຫ່ຽວແຫ້ງເປັນຈຳນວນຫຼວງຫຼາຍ ເຊິ່ງອາດເກີດອັກຄີໄຟໄດ້ງ່າຍ. ສະນັ້ນ ໄລຍະຜ່ານມາ ອົງການປົກຄອງເມືອງສີໂຄດຕະບອງ ກໍໄດ້ແຕ່ງຕັ້ງຄະນະຮັບຜິດຊອບຂັ້ນເມືອງ ກ່ຽວກັບການຕ້ານ ແລະ ສະກັດກັ້ນໄຟໄໝ້ລາມປ່າ ຢູ່ຂອບເຂດທົ່ວເມືອງສີໂຄດຕະບອງ ໂດຍໄດ້ເອົາໃຈໃສ່ໃນການເຜີຍແຜ່ໂຄສະນາ ໃຫ້ພໍ່ແມ່ປະຊາຊົນບັນດາເຜົ່າຢູ່ພາຍໃນເມືອງສີໂຄດຕະບອງ ໂດຍສະເພາະກະຈຸດທີ່ວ່າມີຄວາມຫຼໍ່ແຫຼມ ຈຸດທີ່ມັກເກີດອັກຄີໄຟ ໄຟໄໝ້ລາມປ່າໃນແຕ່ລະປີຫັ້ນເນາະ ເຊິ່ງຄະນະຮັບຜິດຊອບຂັ້ນເມືອງກໍໄດ້ລົງໄປເຜີຍແຜ່ ໂດຍໄດ້ນຳເອົາຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີເນາະ ວ່າດ້ວຍການເພີ່ມທະວີເຂັ້ມງວດໃນການຄຸ້ມຄອງ ແລະ ກວດກາປ່າໄມ້ກັນ ແລະ ກະຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 1083 ລົງວັນທີ 2 ຕຸລາ 2025 ວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ. ຕໍ່ກັບກໍລະນີຈູດຕໍ່ເຟືອງ ເຮັດໃຫ້ໄຟໄໝ້ທົ່ງນາຢູ່ເຂດບ້ານໜອງບຶກ, ທາງອົງການປົກຄອງບ້ານໄດ້ນຳເອົາຕົວຜູ້ກະທຳຜິດມາເຮັດບົດບັນທຶກສຶກສາອົບຮົມ, ກ່າວເຕືອນ ແລະ ປັບໃໝຕາມລະບຽບກົດໝາຍ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ບໍລິສັດການບິນຫຼາຍແຫ່ງໃນໂລກເຂົ້າສູ່ໄລຍະປ້ອງກັນຕົວເອງເພື່ອໃຫ້ຢູ່ລອດ. ຜູ້ຊ່ຽວຊານດ້ານອຸດສາຫະກຳການບິນກ່າວວ່າ, ໃນຫຼາຍເດືອນຂ້າງໜ້າ, ນັກທ່ອງທ່ຽວທົ່ວໂລກຕ້ອງທຳໃຈກຽມພ້ອມຮັບມືກັບຖ້ຽວບິນຖືກຍົກເລີກ, ເສັ້ນທາງການບິນຫຼຸດລົງ ແລະ ລາຄາປີ້ເຮືອເພີ່ມຂຶ້ນ, ເພາະວ່າບໍລິສັດການບິນຫຼາຍແຫ່ງ ພວມເຂົ້າສູ່ໄລຍະປ້ອງກັນຕົນເອງເພື່ອໃຫ້ຢູ່ລອດ, ໂດຍຜ່ານການຫຼຸດຖ້ຽວບິນໃຫ້ໜ້ອຍລົງ ແລະ ເພີ່ມລາຄາປີ້ເຮືອບິນ ເພື່ອຮັບມືກັບສະພາບການບໍ່ເອື້ອອຳນວຍຕ່າງໆ ຄື ນ້ຳມັນເຊື້ອໄຟການບິນມີການຕອບສະໜອງບໍ່ພຽງພໍ ແລະ ມີລາຄາເພີ່ມຂຶ້ນຢ່າງຫຼວງຫຼາຍ. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 22 ເມສາ 2026 ເວລາ 7 ໂມງ ຫາ 12 ໂມງ. ມວນອາກາດຮ້ອນຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງຈະຮ້ອນຫາຮ້ອນອ້າວຢູ່ທົ່ວໄປ ແລະ ອາກາດຈະຮ້ອນອ້າວຫຼາຍໃນຕອນບ່າຍຢູ່ບາງທ້ອງຖິ່ນ, ພ້ອມຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກຕື່ມອີກ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ, ຈົ່ງມີສະຕິລະມັດລະວັງຕໍ່ສະພາບອາກາດຮ້ອນອ້າວຫຼາຍ, ເຊິ່ງຈະເຮັດໃຫ້ເກີດມີອັກຄີໄພ, ມີຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ, ໂລກລົມແດດ. ພ້ອມນີ້ໃຫ້ຫຼີກລ່ຽງກິດຈະກຳກາງແຈ້ງເປັນເວລາດົນ, ເຊິ່ງໃນໄລຍະນີ້ອາດຈະເຮັດໃຫ້ເກີດມີຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ເມືອງຜົ້ງສາລີ, ອຸນຫະພູມ 16 ຫາ 29 ອົງສາ, ມີລົມພັດແຮງ 4 ແມັດຕໍ່ວິນາທີ. ເມືອງບຸນເໜືອ ອຸນຫະພູມຢູ່ທີ່ 18 ຫາ 29 ອົງສາ, ມີລົມພັດແຮງ 5 ແມັດຕໍ່ວິນາທີ. ແຂວງຜົ້ງສາລີ ເມືອງວຽງໄຊ ອຸນຫະພູມ 21 ຫາ 28 ອົງສາ, ມີລົມພັດແຮງ 5 ແມັດຕໍ່ວິນາທີ. ເມືອງຊຳເໜືອ ອຸນຫະພູມ 21 ຫາ 29 ອົງສາ, ມີລົມພັດແຮງ 5 ແມັດຕໍ່ວິນາທີ. ແຂວງຊຽງຂວາງ ເມືອງແປກ ອຸນຫະພູມ 22 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍ. ແຂວງອຸດົມໄຊ ເມືອງໄຊ ອຸນຫະພູມ 22 ຫາ 32 ອົງສາ, ມີລົມພັດແຮງ 4 ແມັດຕໍ່ວິນາທີ. ແຂວງບໍ່ແກ້ວ ເມືອງຫ້ວຍຊາຍ ອຸນຫະພູມ 24 ຫາ 32 ອົງສາ, ມີລົມພັດແຮງ 4 ແມັດຕໍ່ວິນາທີ. ແຂວງຫຼວງນ້ຳທາ ເມືອງຫຼວງນ້ຳທາ ອຸນຫະພູມ 21 ຫາ 32 ອົງສາ, ມີລົມພັດແຮງ 4 ແມັດຕໍ່ວິນາທີ. ເມືອງສິງ ອຸນຫະພູມ 22 ຫາ 31 ອົງສາ, ມີລົມພັດແຮງ 4 ແມັດຕໍ່ວິນາທີ. ແຂວງຫຼວງພະບາງ ເມືອງຫຼວງພະບາງ ອຸນຫະພູມ 25 ຫາ 36 ອົງສາ, ມີແດດແຈ້ງ ແລະ ທ້ອງຟ້າແຈ້ງ. ແຂວງໄຊຍະບູລີ ເມືອງໄຊຍະບູລີ ອຸນຫະພູມ 24 ຫາ 35 ອົງສາ, ມີແດດແຈ້ງ ແລະ ທ້ອງຟ້າແຈ້ງ. ນະຄອນຫຼວງວຽງຈັນ ເມືອງຈັນທະບູລີ 26 ຫາ 35 ອົງສາ, ມີໝອກແຫ້ງ. ເມືອງຫາດຊາຍຟອງ 26 ຫາ 35 ອົງສາ, ມີໝອກແຫ້ງ. ເມືອງປາກງື່ມ 25 ຫາ 34 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ. ເມືອງສັງທອງ 25 ຫາ 34 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ. ເມືອງໄຊທານີ 26 ຫາ 35 ອົງສາ, ມີໝອກແຫ້ງ. ແຂວງໄຊສົມບູນ ເມືອງອະນຸວົງ 19 ຫາ 33 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍຂອງພາກ. ແຂວງວຽງຈັນ ເມືອງໂພນໂຮງ 26 ຫາ 35 ອົງສາ, ມີໝອກແຫ້ງ. ເມືອງວັງວຽງ 25 ຫາ 34 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ. ແຂວງບໍລິຄຳໄຊ ເມືອງປາກຊັນ 26 ຫາ 33 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ. ເມືອງຄຳເກີດ 23 ຫາ 31 ອົງສາ, ມີລົມພັດແຮງ 5 ແມັດຕໍ່ວິນາທີ. ເມືອງວຽງທອງ 25 ຫາ 33 ອົງສາ, ມີລົມພັດແຮງ 5 ແມັດຕໍ່ວິນາທີ. ແຂວງຄຳມ່ວນ ເມືອງນາກາຍ 24 ຫາ 32 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ. ເມືອງທ່າແຂກ 27 ຫາ 34 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ. ແຂວງສະຫວັນນະເຂດ ນະຄອນໄກສອນ 27 ຫາ 35 ອົງສາ, ມີລົມພັດແຮງ 5 ແມັດຕໍ່ວິນາທີ. ເມືອງອຸທຸມພອນ 28 ຫາ 35 ອົງສາ, ມີລົມພັດແຮງ 5 ແມັດຕໍ່ວິນາທີ. ແຂວງຈຳປາສັກ ນະຄອນປາກເຊ 25 ຫາ 33 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍຂອງພາກ. ເມືອງປາກຊ່ອງ 17 ຫາ 25 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍຂອງພາກ. ເຂດນິຄົມ 34 ປາກຊ່ອງ 17 ຫາ 25 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 30 ສ່ວນຮ້ອຍຂອງພາກ. ແຂວງສາລະວັນ ເມືອງສາລະວັນ 27 ຫາ 35 ອົງສາ, ມີແດດແຈ້ງ ແລະ ທ້ອງຟ້າແຈ້ງ. ແຂວງເຊກອງ ເມືອງລະມາມ 24 ຫາ 35 ອົງສາ, ມີແດດແຈ້ງ ແລະ ທ້ອງຟ້າແຈ້ງ. ເມືອງທ່າແຕງ 20 ຫາ 28 ອົງສາ, ມີລົມພັດແຮງ 4 ແມັດຕໍ່ວິນາທີ. ເມືອງກະລຶມໃໝ່ 21 ຫາ 30 ອົງສາ, ມີລົມພັດແຮງ 4 ແມັດຕໍ່ວິນາທີ. ເມືອງດາກຈຶງ 18 ຫາ 26 ອົງສາ, ມີລົມພັດແຮງ 4 ແມັດຕໍ່ວິນາທີ. ແຂວງອັດຕະປື ເມືອງສາມັກຄີໄຊ 27 ຫາ 34 ອົງສາ, ມີລົມພັດແຮງ 4 ແມັດຕໍ່ວິນາທີ. ແສງຄຳ ຈັນທະວົງ ອ່ານ. ສະບາຍດີ.